ຍົກຂຶ້ນໄດ້ 30 ນີ້ຈະເປັນ ຫຼືວ່າເຂົາ ເພື່ອມັນດູດນ້ຳເຂົ້າໄປໃນ ເນາະ ແລະ ມາຈີນ ເພາະວ່າຖ້າເອົາເຫຼັກມາເຮັດແບບນັ້ນ ໄຫຼແທ້ ຄືນ້ຳມັນທີ່ເຮົາໃສ່ແລ້ວ ແມ່ນ ແລ້ວຕົວນີ້ມັນເປັນແບບເປັນດິນເດີ່ນສະຕັອກຂອງເຮົາ ເອົາດິນມາກອງໄວ້ເພື່ອວ່າເອົາມາປູໜ້າທາງ. ອັນນີ້ຈະມີແຕ່ຊັ້ນນີ້ ຄັນວ່າປູ ເຮົາປູຄອນກຣີດເນາະ ປູຄອນກຣີດ ແລ້ວຊັ້ນນີ້ຈະບໍ່ມີ ຊັ້ນຮອງພື້ນທາງຈະບໍ່ມີ ຈະມີແຕ່ຊັ້ນຍົກລະດັບດິນທຳມະຊາດ ແລ້ວກະຊາຍອັດແໜ້ນ ເອົາຊາຍຮອງພື້ນ ແລ້ວກະເທຄອນກຣີດເນາະ. ໂມເດວຂອງເຮົາມັນຈະບໍ່ສວດກາງ ທາງແທ້ໆມັນຈະສວດ ມັນຈະໂນນກາງ. ໄລຍະ ທຳໄມເຄື່ອງບໍ່ເສຍ ມີນູນທີ່ ລອງເບິ່ງໄດ້ ເບິ່ງໄດ້ ອະນາຄົດນະ. ແລ້ວກໍໄປແຂ່ງ ໂອ້ ບໍ່ໄປ ບໍ່ໄປ ໄປ. ໄດ້ເນື້ອຟູຍ້ອນໄປການ ຮັລໂຫຼ.